ມື້ນີ້ຊິພາໄປຍິງໜູໄວ້ກິນໝາກແຮນ ມາສອງຄົນກັບນ້ອງຊາຍ ມາດັງໄຟຢູ່ບ່ອນພັກເກົ່າເຂົາເຈົ້ານີ້ ດັງໄຟເຜົາປືນ ນ້ອງຊາຍລາວຍັດປືນ ລາວລືມເອົາກະສອບອອກ ແລ້ວເອົາລູກອອກບໍ່ໄດ້ເນາະ ກໍເລີຍວ່າໄດ້ເອົາອອກ ບໍ່ໄດ້ລົງຄລິບກະຖືວ່າດົນສົມຄວນເນາະ ມາມື້ນີ້ຊິພາໄປຍິງໜູໄວ້ກິນໝາກແຮນ ເຮົາຊິພາກັນຢູ່ສອງຄືນເນາະ. ລຸ້ນໄປນຳກັນວ່າຊິເປັນຈັ່ງໃດ ຊິໝານຫຼືບໍ່ໝານ. ຕອນນີ້ມາຮອດບ່ອນພັກ ມາຮອດບ່ອນພັກນີ້ກະປະມານໂມງ 10 ໂມງຫຍັງ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່ເນາະ ເຮົາຊິກິນເຂົ້າເຊົ້າຢູ່ນີ້ ແລ້ວກະຊິອອກໄປເບິ່ງກົກໝາກແຮນ ມັນມີສາມຕົ້ນເນາະ ກົກໝາກແຮນ ເຮົາຊິໄປເບິ່ງແຕ່ລະຕົ້ນ ຕົ້ນໃດກິນຫຼາຍ ເຮົາຊິຢູ່ຕົ້ນນັ້ນ. ມີເຄື່ອງເຮັດຢູ່ເຮັດກິນຄົບເລີຍເນາະ ບ່ອນພັກບ່ອນນີ້ ຂອງພໍ່ເຂົາເຈົ້າລະມາກາງແຫ້ວ. ຫ້ວຍໂຕໝາກແຮນຢູ່ນີ້ ໝູລົງຫຼິ້ນຈັງ ມີແຕ່ຮອຍໝູເລີຍ. ຕົ້ນນີ້ໝາກແຮນຖືວ່າຫຼົ່ນເຕັມຕົ້ນເລີຍເນາະ ເປັນລາຍ ແຕ່ວ່າໝາກຢູ່ເທິງຍັງມີຢູ່ ຍັງຫຼົ່ນບໍ່ໝົດຢູ່. ບ້ານເຮົາເຂົາເຈົ້າເອີ້ນໝາກແຮນເນາະ ໜູຫວາຍກິນ ແລ້ວກະເໝັ້ນກະກິນ. ເມື່ອກີ້ເຮົາຖາງທາງອ້ອມກ້ອງກົກເບິດແລ້ວເນາະ ເພາະວ່າຖາງທາງອ້ອມມື້ແລງຊິໄດ້ເລາະກ້ານໃຫ້ມັນສະດວກ. ໝາກມັນຢູ່ເທິງມີຢູ່ເນາະ ແຕ່ວ່າບໍ່ຍັງຫຼາຍປານໃດລະ. ນີ້ລະແມ່ນຮອຍໜູຫວາຍກິນນະ ກິນເປັນກອງເລີຍເນາະ. ຮອຍມັນກິນ. ມື້ແລງເຮົາຊິເອົາລູກແມັກໂຕນີ້ຍິງ. ໂຕນີ້ແມ່ນຂອງນ້ອງຊາຍ. ລູກແມັກຄືກັນເນາະ ໂຕນີ້ກໍໄດ້. ເອົາ ລຸ້ນໄປນຳກັນວ່າມື້ແລງຊິໝານບໍ່. ນອນຖ້າເນາະ ນອນຖ້າໃຫ້ເດືອນຕົກ. ເດືອນຕົກກໍປະມານໂມງ 9 ໂມງເຄິ່ງ 10 ໂມງນີ້ລະ. ຜົນງານມື້ຄືນນີ້ເນາະ ຕອນຍິງເຮົາບໍ່ໄດ້ຖ່າຍເລີຍເດີ້ ມັນ ພໍດີ 10 ໂຕແລ້ວ ຖ່າຍບໍ່ໄດ້ເນາະ. ສອງຄົນລວມກັນ ຈັກຫວານໄໝ? ໄດ້ໜູ 10 ໂຕ. ສ່ວນຫຼາຍບໍ່ຖືກ ຍິງພາດກໍຄືວ່າ ບໍ່ແຕກກັບມັນ ຫ້າຫົກບາດເນາະ ຍິງພາດ. ເຮົາຊິລົກໜູນີ້ຍ່າງໄວ້ ແລ້ວກໍລໍລຸ້ນແລງທີສອງເດີ້ ວ່າຊິເປັນແນວໃດ. ຮະ? ມັນແມ່ນ ໂອ້ ມັນລະມື້ນີ້. ລູກຫວ່ານ ລູກຫວ່ານກໍຢູ່ໄດ້ເດີ້. ຮາໂທ້ ອັນ ປະມານໂມງ 5 ແມັດ 7 ແມັດນີ້ລະ. ໂອ້ຍ ດີຈະຢູ່ໃຫ້ຫຍັງວະ. ເອົາ ມາລະ ມາລະ. ໜູວາຍໄດ້ ໜູວາຍແປດໂຕ ແປດໂຕກັບໂຕນ້ອຍ ເມັນໂຕໜຶ່ງ. ນ້ອງຊາຍຍິງໄດ້ສີ່ໂຕເນາະ ໜູວາຍ ເຮົາກໍໄດ້ສີ່ໂຕ ໄດ້ຄົນລະສີ່ໂຕກັນ. ການຕັ້ງແຕ່ 10 ໂມງຈົນຮອດ 5 ໂມງເຊົ້າ ອາກາດໂຄດໜາວເລີຍເນາະ. ເສື້ອແຂນຍາວສີ່ໂຕ ຍັງຄ່ອຍຢູ່ໄດ້ ໂຄດໜາວເລີຍ. ບໍ່ ເລືອດ. ອັນນີ້ລະແມ່ນແລງມື້ທີສອງ ໜູວາຍ ຫອກ ເມັນໂຕໜຶ່ງ. ນີ້ ແລງມື້ທຳອິດລະແມ່ນມີແຕ່ໜູວາຍ ໄດ້ສ່ຳນີ້ເນາະ. ຈັກໂຕກໍແປກ ພໍດີ 19 ເນາະ 10 ໂຕ ເຮັດກິນໂຕໜຶ່ງ ຫຼືເກົ້າ. ໂຕນີ້ລະແມ່ນແລງມື້ທຳອິດ. ໜຶ້ງເຂົ້າເຮັດກິນ ກິນເຂົ້າງ່າຍ ເຮົາກະຊິໄດ້ອອກເມືອເດີ້. ເອົາໄວ້ເຈີກັນຄລິບໜ້າ ເຮົາຊິພາໄປຍິງໜູວາຍລະອີກເນາະ ກັບຍິງຫອກກິນໝາກບົກ. ເອົາໄວ້ຄລິບໜ້າຄ່ອຍເຈີກັນໃໝ່ເດີ້.